ສະບາຍດີເນາະ, ມື້ນີ້ກະຊິມາເວົ້າເລື່ອງກ່ຽວກັບການສະໝັກເຂົ້າແຂ່ງຂັນເກມ Mobile Legend ໃນກຸ່ມ A Mobile Legend ນັ້ນເອງ. ໃຜທີ່ຍັງບໍ່ໄດ້ເຂົ້າກຸ່ມກະຂໍເຊີນຊວນເຂົ້າກຸ່ມກ່ອນເນາະ ເພື່ອມາເບິ່ງລາຍລະອຽດ ຫຼືວ່າອີ່ຫຍັງຫຼາຍໆຢ່າງເພີ່ມເຕີມເນາະ ໃນການແຂ່ງຂັນ. ການເຂົ້າກຸ່ມກະເສີດວ່າ A ຕົວໃຫຍ່ເນາະ A Mobile Legend. ຖ້າໃຜບໍ່ເຫັນກະຊິເອົາລິ້ງກຸ່ມນີ້ໄວ້ລ່າງຄລິບ ກ້ອງຄລິບນັ້ນເອງ. ຖ້າໃຜຍັງບໍ່ເຫັນອີກກະກັອບປີ້ແຄປໜ້າຈໍໄວ້ ເພື່ອເສີດ QR code ຂອງກຸ່ມນີ້ເນາະ. ເສີດຢູ່ໃສ? ເສີດຢູ່ WeChat ກະເຫັນເນາະ ຫຼືວ່າຢູ່ LINE ຫຼືວ່າຢູ່ Facebook ກະມີ. ກະຊິມາເຂົ້າເລື່ອງເລີຍ. ໃຜທີ່ເຂົ້າມາກະແນະນຳໃຫ້ອ່ານກ່ອນເນາະ ເພື່ອໃຫ້ເຂົ້າໃຈຕື່ມ ເຂົ້າໃຈນຳກັນຕື່ມເນາະ. ຫຼັງຈາກອ່ານແລ້ວກະມາຄລິກການສະໝັກເນາະ ກະແມ່ນຄລິບນີ້ນັ້ນເອງ. ຄລິບການສະໝັກກະຊິມາເຂົ້າເລື່ອງເລີຍ. ຄລິບນີ້ກະຢາກໃຫ້ຟັງໃຫ້ຈົບກ່ອນເນາະ. ຊິມາເວົ້າເລື່ອງການແຂ່ງຂັນເລີຍ. ການແຂ່ງຂັນກະແມ່ນຢູ່ແຂວງໃດກະໄດ້ ຄວາມໝາຍວ່າຢາກໃຫ້ທຸກຄົນໄດ້ເຂົ້າຮ່ວມນຳກັນເນາະ. ຢູ່ຕ່າງແຂວງ ຫຼືວ່າຢູ່ນະຄອນຫຼວງວຽງຈັນ ກະຢາກໃຫ້ເຂົ້າຮ່ວມນຳກັນ. ໃຜມີໝູ່ກະເຊີນຊວນເຂົ້າມາໄດ້ເນາະ ສະໝັກຟຣີເລີຍ. ແລ້ວກະສູງສຸດກະຊິຮັບແຕ່ 64 ທີມ. ຖ້າກາຍ 64 ທີມກະຕ້ອງວ່າກັນໃໝ່ອີກບາດໜຶ່ງ. ຖ້າທີມແຮ່ງຫຼາຍກະເງິນລາງວັນກະຊິແຮ່ງເພີ່ມຂຶ້ນເນາະ. ອັນນີ້ແມ່ນແອັດກະຊິໃຫ້ເລີຍ ຖ້າແບບ ຖ້າກາຍ 64 ທີມ ເພີ່ມອີກ 16 ທີມ ຊິເພີ່ມໃຫ້ອີກ 50 ພັນ ເປັນ 300,000. ເງິນລາງວັນທີສອງກະເພີ່ມອີກ 50 ເງິນລາງວັນທີສາມກະອີກ 50 ເນາະ. ແລ້ວກະການໄລຟ໌ສົດເນາະ ແມ່ນຢູ່ Facebook ເນາະ Facebook ນັ້ນເອງ. ແບບໃນການແຂ່ງນີ້ແມ່ນແຂ່ງມື້ລະຫ້າຄູ່ ແລ້ວກະ 10 ທີມນັ້ນເອງ. ແລ້ວກະຊິໄລຟ໌ສົດຢູ່ Facebook ກະກຸ່ມມື້ກີ້ເນາະ A Mobile Legend ນັ້ນເອງ. ໃຜບໍ່ເຫັນກະເສີດອີກບາດໜຶ່ງ. ແລ້ວກະມີ YouTube YouTube ໝາຍເຖິງວ່າທີມທີ່ແຂ່ງຫັ້ນນະ ຈະໄດ້ລົງ YouTube ເນາະ ຊິເອົາຄລິບຂອງທີມທີ່ເຂົ້າຮ່ວມນຳກຸ່ມເຮົາເນາະ ຊິເອົາລົງ YouTube. YouTube ແມ່ນໂຕນີ້ເນາະ QR code ໂຕນີ້ ໃຫ້ແຄປໜ້າຈໍແລ້ວໄປເສີດເລີຍຢູ່ WeChat ຫຼືວ່າ LINE ຫຼືວ່າ Facebook ກະເຫັນເນາະ. ແລ້ວກະຊິມີການແຂ່ງຂັນຫຼາຍໆຢ່າງ. ແລ້ວຊິມາເວົ້າເລື່ອງເງິນລາງວັນ. ເງິນລາງວັນກະ 250,000 100,000 ແລ້ວກະ 50 ພັນ. ຖ້າແບບ ຖ້າເພີ່ມອີກນີ້ເນາະ ທີມເນາະ ຖ້າເພີ່ມອີກ 16 ທີມ ກະຊິເພີ່ມໃຫ້ອີກ 50 ພັນເນາະ. ແລ້ວກະການຈ່າຍເງິນແມ່ນ ຊີຊັນແລກກະກັບແບບຊີຊັນນີ້ເລີຍ. ຊີຊັນແລກກະການຈ່າຍເງິນແມ່ນຮັບເອົາຢູ່ວຽງຈັນເຊັນເຕີ ໃຜທີ່ສະດວກມາຮັບເງິນກະມາຮັບໄດ້ຢູ່ວຽງຈັນເຊັນເຕີນັ້ນເອງ. ແລ້ວກະໃຜທີ່ແບບຢູ່ຕ່າງແຂວງ ຫຼືວ່າຢູ່ໄກຫັ້ນນະ ກະມີແອັດມິນຊິຂູດບັດໃຫ້ ເພື່ອເປັນການສະດວກເນາະ. ບັດທູ ຫຼືວ່າບັດເຕີມເງິນ ໃຜສົນໃຈບັດເຕີມເງິນກະບອກບັດທູກະໄດ້ ທູມັນນີ ສຳລັບທີມທີ່ຊະນະເນາະ ທີໜຶ່ງ ທີສອງ ທີສາມ. ແລ້ວກະກຸ່ມ ແນະນຳໃຫ້ເຂົ້າກຸ່ມກ່ອນເນາະ ເພື່ອເບິ່ງລາຍລະອຽດເພີ່ມເຕີມ. ບັດນີ້ຊິມາເວົ້າເລື່ອງການສະໝັກເລີຍ. ການສະໝັກກະສະໝັກຟຣີເນາະ ບໍ່ຕ້ອງເສຍຄ່າໃຊ້ຈ່າຍຫຍັງ. ມີແຕ່ຄົນເຂົ້າມານີ້ກະຕ້ອງມີ Gmail ແລະ ໂທລະສັບ ແລ້ວກະ ຫຼືວ່າຄອມ ໃຫ້ຄອມສະໝັກກະໄດ້ ແບບເອົາ Gmail ຂອງຄອມໄປສະໝັກເນາະ. ຊິສະໝັກແນວໃດກະຕິດຕາມຕໍ່. ດຽວແມ່ນຜູ້ສະໝັກເຂົ້າແຂ່ງຕ້ອງມີ Gmail ທຸກຄົນ ແບບຄວາມໝາຍວ່າໃນຫ້າຄົນນະ ທຸກຄົນຕ້ອງໃຊ້ Gmail ລົງທະບຽນເນາະ ຕ້ອງລົງທະບຽນກັບຂ້ອຍກ່ອນເນາະ ຈັ່ງເຂົ້າມາສະໝັກຟຣີ ແລ້ວກະແຂ່ງຟຣີເນາະ ສະໝັກຟຣີ ແລ້ວກະແຂ່ງຟຣີ. ລົງທະບຽນຈັ່ງໃດກະ ແລ້ວກະຫຼັງຈາກລົງທະບຽນແມ່ນຫຍັງແລ້ວກະລະ ບອກເລີຍ ແຊັດມາຫາແອັດມິນເລີຍ ຢູ່ເຟສບຸກສ່ວນໂຕ ແລ້ວກະຂຽນ ຊື່ໃນເກມ ຫຼື ແຄັບໜ້າຈໍເກມມາກໍໄດ້ ແລ້ວຂຽນຊື່ທີມນຳເດີ ຢ່າລືມວ່າຂຽນຊື່ທີມນຳເນາະ ສົ່ງມາເລີຍ ຕົວນີ້ເນາະ ອະນຸສິດເນາະ ເສີດໄປຫາກເຫັນກໍເປັນແອັດມິນກຸ່ມເນາະ. ຫາກເຫັນເນາະ ແລ້ວກໍຂໍ້ຫ້າມເນາະ ໜຶ່ງ ແບບບໍ່ໃຫ້ໃຊ້ຈີເມວເກົ່າເນາະ ແບບຄວາມໝາຍຈີເມວທີ່ສະໝັກແລ້ວ ຄວາມໝາຍວ່າຈີເມວທີ່ສະໝັກແລ້ວ ໃຜທີ່ເຄີຍລົງທະບຽນແລ້ວນັ້ນ ລະມາໃຊ້ຈີເມວຕົວເກົ່າມາລົງທະບຽນອີກບາດໜຶ່ງ ບໍ່ໃຫ້ເຮັດເນາະ ທີ່ຊິຖືກຕັດອອກເລີຍ ໃຜເຮັດແນວນັ້ນ. ແລ້ວກະການສະໝັກກະແມ່ນໃຫ້ໃຊ້ໂທລະສັບ ຫຼືວ່າຄອມຂອງໃຜຂອງມັນເນາະ ໃນການລົງທະບຽນເທື່ອໜຶ່ງ ໝາຍຄວາມວ່າບໍ່ຕ້ອງແບບມີສອງຈີເມວ ແລ້ວກະມາໃຊ້ໂທລະສັບໜ່ວຍດຽວເນາະ ບໍ່ໃຫ້ເຮັດເນາະ ໃຊ້ແນວລະອັນເນາະ. ເຂົ້າໃຈຕົງກັນເນາະ ບໍ່ເຂົ້າໃຈຕົງກັນກະອິນບັອກຖາມແອັດມິນໄດ້ເລີຍ ຖ້າເລື່ອງນີ້ ເລື່ອງຈີເມວແມ່ນຫຍັງໃນການສະໝັກ. ການສະໝັກກໍແມ່ນສະໝັກງ່າຍໆເນາະ ສາມຂັ້ນຕອນ ຊິເອົາລິ້ງຕົວນີ້ເນາະ ໄວ້ກ້ອງຄລິບ ກ້ອງຄລິບເນາະ ລືມເຮັດອັນນັ້ນ ລິ້ງຕົວນີ້ໄວ້ກ້ອງຄລິບ ໃຜທີ່ເຂົ້າມາກໍແມ່ນຕົວນີ້ເລີຍ ເສີດເຂົ້າມາໄດ້ເນາະ. ຢູ່ໃສກໍມີ QR ໂຄດຕົວນີ້ເນາະ ໃນການສະດວກ ແລ້ວກະຊິໄວ້ ການສະໝັກກະຊິໄວ້ກ້ອງຄລິບເນາະ ຂຽນຊື່ເຈົ້າ ແລ້ວກະຂຽນຊື່ຂອງຜູ້ເຂົ້າແຂ່ງຂັນຫັ້ນແຫຼະ ແລ້ວຂຽນຈີເມວຂອງເຈົ້າ. ຫຼັງຈາກຂຽນຈີເມວຂອງເຈົ້າ ກົດປຸ່ມແດງໆນີ້ແຫຼະ ແລ້ວກະມັນຊິມາໜ້ານີ້ເນາະ ມາໜ້ານີ້ແລ້ວກະເຂົ້າຈີເມວຂອງເຈົ້າ ຂັ້ນຕອນທີໜຶ່ງເນາະ ອັນນີ້ແມ່ນຂັ້ນຕອນທີໜຶ່ງ. ຂັ້ນຕອນທີສອງແມ່ນເຂົ້າຈີເມວມາເນາະ ເຂົ້າມາຈີເມວຈະມີເວັບໄຊຂອງຂ້ອຍເນາະ ສົ່ງມາຫາແມ່ນຍຸນລາເນາະ ແລ້ວກະຄລິກເຂົ້າໄປເນາະ ຖ້າປະມານ 2 ຫຼື 3 ນາທີນີ້ແຫຼະ ຫຼືວ່າໄວກວ່ານັ້ນເນາະ ຄລິກເຂົ້າໄປ ຍຸນລາແອັກອີໂວເນາະ ແລ້ວກະຄລິກເຂົ້າໄປເລີຍ ຄລິກເຂົ້າໄປມັນຊິເປັນໜ້ານີ້ເນາະ. ມາໜ້ານີ້ແມ່ນຂັ້ນຕອນທີສາມ ກະຂຽນຈີເມວ ແລ້ວກະລະຫັດຜ່ານຂອງຈີເມວຂອງເຈົ້າເນາະ ແມ່ນລະຫັດຜ່ານຕົວນີ້ເນາະ ເອົາຈີເມວຕົວນີ້ເດີ ຈີເມວທີ່ເຈົ້າລົງທະບຽນຕົວນີ້ ແລ້ວກະມາໃສ່ນີ້ ແລ້ວກະລະຫັດຜ່ານຂອງເຈົ້າ ຖ້າມີສາມອັນກະຂຽນລະຫັດຜ່ານອີກອັນໜຶ່ງ ຂຽນຄືກັນ ແລ້ວກົດລັອກອິນ ແລ້ວມັນຊິມາໜ້ານີ້. ຫຼັງຈາກມາໜ້ານີ້ແລ້ວກະແລ້ວແລ້ວເນາະ ແລ້ວແລ້ວກະແຊັດມາຫາແອັດມິນເລີຍ ກະຂຽນຊື່ທີມ ຫຼັງຈາກແລ້ວແລ້ວເນາະ ກະຂຽນຊື່ທີມ ຊື່ທີມ ແລ້ວກະໄອດີເກມ ຫຼືວ່າແຄັບໜ້າຈໍມາກະໄດ້. ແລ້ວກະໃຜບໍ່ເຂົ້າໃຈຫຍັງກະອິນບັອກຖາມແອັດມິນໂລດເນາະ ຕອບ 24 ຊົ່ວໂມງເນາະ. ກະເຟສບຸກນີ້ເນາະ ກະແຊັດມາຖາມໄດ້ ແລ້ວກະວີແຊັດກະ ດຽວຊິມີລິ້ງວີແຊັດຢູ່ທາງລຸ່ມເນາະ. ແລ້ວກະໃຜບໍ່ເຂົ້າໃຈຫຍັງໃນການສະໝັກກະເຂົ້າໄປກຸ່ມກ່ອນເນາະ ແລ້ວກະສອບຖາມໄດ້ ຂຽນລົງເລີຍ ແລ້ວແອັດມິນຊິໄປຕອບ. ແລ້ວເລີ່ມສະໝັກແມ່ນມື້ນີ້ເລີຍເດີ ວັນທີ 6 ຈົນກວ່າຮອດ 32 ທີມຂຶ້ນໄປ. ຖ້າກາຍ 64 ທີມກະຊິມີເງິນລາງວັນເພີ່ມຂຶ້ນ. ໃຜທີ່ສົນໃຈກະຂໍເຊີນຊວນເຂົ້າມາສະໝັກນຳກັນ. ບໍ່ເຂົ້າໃຈຫຍັງກະຖາມແອັດມິນເລີຍ ຊິເອົາລິ້ງເຟສບຸກ ລິ້ງກຸ່ມ ລິ້ງຫຼາຍໆຢ່າງ ລິ້ງສະໝັກກະຊິຢູ່ໃນນີ້ເນາະ. ຢ່າລືມເລີຍວ່າລິ້ງສະໝັກແມ່ນລິ້ງນີ້ເນາະ. ແຄັບໄວ້ກະໄດ້ ແລ້ວກະຈະມີຢູ່ລຸ່ມນຳ ຖ້າໃຜບໍ່ເຫັນ. ກະຊິຂໍຂອບໃຈເນາະ ໃຜບໍ່ເຂົ້າໃຈຫຍັງກະອິນບັອກຖາມແອັດມິນໄດ້ເລີຍ.